າຍດີທຸກຄົນ ມື້ນີ້ກໍເຈີກັບບ່າວເລື່ອນອີກແລ້ວເນາະ. ບ່າວເລື່ອນພາທຸກຄົນມາຢູ່ທີ່ແຄມນ້ຳຄານ ບ່ອນທີ່ເຂົາຈະຫັດຊ່ວງເຮືອບຸນເດືອນ 9 ວັນທີ 2 ທີ່ຈະມາຮອດນີ້ເນາະ. ດຽວຕອນນີ້ຈະເປັນພາບໂຊທີ່ຢູ່ທີ່ສົ້ນຂົວ ຖ່າຍລົງໄປຈຸດປ່ອຍເຮືອ ແລ້ວກໍຈະພາທຸກຄົນລົງມາແຄມນ້ຳ. ຕອນນີ້ບ່າວເລື່ອນກໍລົງມາຮອດທີ່ແຄມນ້ຳເປັນທີ່ຮຽບຮ້ອຍເນາະ. ບໍລິເວນນີ້ຈະເປັນບໍລິເວນກອງສົ້ມກອງເຊຍ ລົງມາສົ້ມເຊຍໄດ້ເນາະ ຢູ່ແຄມນ້ຳ. ປີນີ້ຖືວ່າພິເສດ ເຂົາມີການສ້ອມແປງແຄມນ້ຳເຮັດເປັນຄັນ ທຸກຄົນສາມາດເຂົ້າມາຢືນຊົມແຄ່ນີ້ໄດ້ເນາະ ເພື່ອສົ້ມເຊຍ. ຕອນນີ້ກຳລັງກະກຽມສີພາຍ ກຳລັງຈະຂຶ້ນເຮືອເນາະ ກຽມຝຶກຊ້ອມ. ໂຕນີ້ຈະຢູ່ທີ່ຈຸດ ມໍໂຕພາມໄຊເນາະ ໂຕຈຸດເສັ້ນໄຊ ແຕ່ວ່າສີພາຍກຳລັງກະກຽມລົງນ້ຳຂຶ້ນເຮືອ. ໂຕນີ້ກໍຂຶ້ນເຮືອເປັນທີ່ຮຽບຮ້ອຍເນາະ ກຽມອອກໂຕໄປ. ດຽວໄປຮັບໄປຊົມນຳກັນເນາະ ວ່າຈະເປັນແນວໃດ.